ຈັບຕົວໄວລຸ້ນຄ້າຂາຍຢາສູບໄຟຟ້າໄດ້ສີ່ຄົນ ພ້ອມຂອງກາງຢາສູບໄຟຟ້າ 4,600 ອັນ. ຂ່າວກອງບັນຊາການ ປກສ ແຂວງສະຫວັນນະເຂດ ລາຍງານວ່າ ວັນທີ 18 ມິຖຸນາ 2025 ຜ່ານມາ, ເຈົ້າໜ້າທີ່ວິຊາສະເພາະໄດ້ກັກລົດຈັກໄວລຸ້ນສອງຄົນ ຢູ່ເສັ້ນທາງບ້ານທ່າແຮ່ ນະຄອນໄກສອນ ຄື ທ້າວ ຢັນ ຫຼື ຈັນ ອາຍຸ 20 ປີ ພ້ອມເຄື່ອງຕິດຕົວໂທລະສັບໜຶ່ງໜ່ວຍ ແລະ ທ້າວ ໂດ ອາຍຸ 21 ປີ ພ້ອມເຄື່ອງຕິດຕົວໂທລະສັບໜຶ່ງໜ່ວຍ. ບ້ານເກີດຂອງທັງສອງຄົນຢູ່ແຂວງອຸດົມໄຊ, ໄດ້ມາພັກເຊົາຢູ່ບ້ານໂນນສະຫວາດ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ຜ່ານການກວດຄົ້ນລົດຈັກຄັນດັ່ງກ່າວ, ພົບເຫັນຢາສູບໄຟຟ້າໜຶ່ງກັບ ມີຈຳນວນ 10 ອັນ ຢູ່ກ້ອງເບາະລົດ. ຜ່ານການສືບສວນສອບສວນເບື້ອງຕົ້ນ, ທັງສອງຮັບສາລະພາບວ່າ ຢາສູບຈຳນວນດັ່ງກ່າວເປັນຂອງນາງ ເອມມີ ອາຍຸ 28 ປີ, ບໍ່ຮູ້ບ້ານຢູ່, ບອກໃຫ້ພວກຕົນນຳໄປສົ່ງລູກຄ້າ. ສ່ວນພວກກ່ຽວແມ່ນເປັນພຽງຜູ້ຮັບສົ່ງ, ໄດ້ຮັບເງິນເດືອນຈາກນາງ ເອມມີ ຄົນລະ 3,500,000 ກີບຕໍ່ເດືອນ. ພາຍໃນວັນດຽວກັນ, ໄດ້ຂະຫຍາຍຜົນໄປຈັບຕົວທ້າວ ສິດ ອາຍຸ 23 ປີ ແລະ ນາງ ແຫຼ້ ອາຍຸ 21 ປີ, ພັກເຊົາຢູ່ບ້ານໂນນສະຫວາດ ນະຄອນໄກສອນພົມວິຫານ. ທັງສອງຄົນເປັນຜູ້ຮັກສາຢາສູບໄຟຟ້າຢູ່ເຮືອນ. ເບື້ອງຕົ້ນ, ພວກກ່ຽວໃຫ້ການວ່າ ໄດ້ຮັບຄ່າຈ້າງຈາກນາງ ເອມມີ ເດືອນລະ 3 ລ້ານກີບຕໍ່ຄົນ. ຫຼັງຈາກນັ້ນ, ເຈົ້າໜ້າທີ່ ແລະ ອຳນາດການປົກຄອງບ້ານ ໄດ້ເຂົ້າກວດຄົ້ນເຮືອນພວກກ່ຽວ, ພົບຢາສູບໄຟຟ້າຈຳນວນ 4,590 ອັນ, ເງິນກີບ 1 ລ້ານກີບ, ໂທລະສັບສອງໜ່ວຍ. ຈາກການກັກຕົວ ແລະ ກວດຄົ້ນຄັ້ງນີ້, ຍຶດຂອງກາງ ແລະ ຢາສູບໄຟຟ້າທັງໝົດຫຼາຍກວ່າ 4,600 ອັນ. ເຈົ້າໜ້າທີ່ຈຶ່ງໄດ້ນຳຕົວພວກກ່ຽວພ້ອມຂອງກາງເຂົ້າມາກອງບັນຊາການ ປກສ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ເພື່ອສືບສວນສອບສວນ ແລະ ດຳເນີນຄະດີຕາມຂັ້ນຕອນກົດໝາຍ.